ເນາະ ທາງພວກເຮົາຕັດພາບມາທາງພີ້ກ່ອນ ບາດທີນີ້ພີ່ນ້ອງເອີຍເນາະ ພໍດີປະສານທາງໜ່ວຍກູ້ໄພກຳລັງເດີນທາງມາເນາະ ແລ້ວກະປະກອບກັບແມ່ນ້ອງວິເພິ່ນອາການຊົງໂຕດີຂຶ້ນພີ່ນ້ອງເອີຍເນາະ ລຸກຂຶ້ນກິນເຂົ້າກິນຫຍັງໄດ້ປົກກະຕິເນາະ ກະເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ເຮົາກະໄດ້ແລ່ນມາທາງນີ້ກ່ອນເນາະ ເອົາດິນບລັອກກັບສັງກະສີ ທາງບ່າວເຄີຍຫຼ້າເພິ່ນເນາະ ຮັບໜ້າທີ່ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນເນາະ ກະເຮົາກະຊິໄດ້ມອບນີ້ ແລ້ວກະຊິໄດ້ຫວນຄືນໄປຄລີນິກພຸ້ນແຫຼະພີ່ນ້ອງເອີຍເນາະ ໄປນຳສົ່ງໂຕແມ່ນ້ອງວິເພິ່ນໄປເຂົ້າໂລຫິດເນາະ ເພິ່ນເອີ້ນເນາະ ເຂົ້າເລືອດຢູ່ໂຮງໝໍແຂວງພຸ້ນແຫຼະພີ່ນ້ອງເອີຍເນາະ ກະເອົາເບິ່ງຕິດຕາມເບິ່ງນຳກັນ ອັນນີ້ກະເພື່ອບໍ່ເປັນການເສຍເວລາພີ່ນ້ອງເອີຍເນາະ ຢ້ານຊ່າງເພິ່ນຖ້າແດ່ທາງນີ້ກະໄດ້ ກະເລີຍເນາະ ແລ່ນມາພີ້ກ່ອນ ກະບໍ່ໃກ້ບໍ່ໄກສຳລັບບ້ານຂອງນ້ອງຫົວກັບນ້ອງວິເພິ່ນເນາະ ຫ່າງກັນບໍ່ຮອດ 5 ກິໂລ ກະທຳມະດາຢູ່ວ່າຊັ້ນຊະ. ເອົາ ກະບອກຍາດຕິພີ່ນ້ອງເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ ຍາດຕິພີ່ນ້ອງເພິ່ນກະວ່າໂອເຄເນາະ ຈັກຜູ້ໃດແດ່ຊິຕາມລົງໄປ ຕ້ອງມີສອງຄົນພຸ້ນແຫຼະ ຕ້ອງໄປຫຼັບໄປນອນ ຈັກຊິໄດ້ຈັກຄືນເນາະ ເບິ່ງຕາມງົບເຮົານຳແດ່ ນຳບ່າວບຸນເພິ່ນກະລວມໆແລ້ວກະ 10 ກວ່າລ້ານພຸ້ນແຫຼະພີ່ນ້ອງເອີຍ ກະຄືຊິພຽງພໍຢູ່ເນາະ ໃສ່ເລືອດໃສ່ຢາງໃຫ້ລາວ ກະມາຕັດພາບມາທາງພີ້ ທັກທາຍສະບາຍດີເດີ ທີມຊ່າງສາຍຈວດສອງ ອັນນີ້ພີ່ນ້ອງເອີຍເນາະ ປາດ ລວດເລັວວ່ອງໄວ ຈັ່ງນີ້ກະໄດ້ ອ້າຍຊ່າງ ອ້າຍຊ່າງ ເອົ້າ ອັນອີ່ຫຍັງເກາະນີ້ ໂດຍ ເຕີມກຳລັງກ່ອນ ກິນເຂົ້າທ່ຽງແລ້ວບໍ່? ເຈົ້າ ກິນແລ້ວ. ລືມຊື່ເຈົ້າອີກແຫຼະ. ອຸ່ນ. ຊື່ອຸ່ນ. ເຈົ້າ. ອຸ່ນຊຸຍໆເນາະ ອຸ່ນຫົ່ມຜ້າອຸ່ນນີ້ເນາະ. ເຈົ້າ. ໂອເຄ ໂອເຄ ໂອ້ຍ ລືມຊື່ອັນອ້າຍເພິ່ນເດີພີ່ນ້ອງເອີຍ ເປື້ອນເນາະ ຝົນ ເອົ້າ ພີ່ນ້ອງເອີຍເນາະ ກະຍັງບໍ່ພຽງບໍ່ພໍ ປະມານ 50 ກ້ອນວ່າຊັ້ນ ເອົາ ໃຫ້ທາງບ່າວເຄີຍຫຼ້າເພິ່ນມອບກ່ອນເນາະ ໃກ້ຊິແລ້ວເລີຍພີ່ນ້ອງເອີຍ ຫ້ອງນ້ຳເພິ່ນເນາະ ຊິເຫັນຄວາມຈິງເຂົ້າມາແລ້ວ ມາລອບໜ້າອາດຊິໄດ້ເຂົ້າໃຊ້ຫ້ອງນ້ຳເພິ່ນໄດ້ບາດນີ້ພີ່ນ້ອງເອີຍ ເນາະ ນີ້ 50 ກ້ອນ ກະຄືຊິເຫຼືອຢູ່ເບິ່ງ ໂດຍ. ເພາະວ່າຂຶ້ນໄປຈັກໜ້ອຍນີ້ ມັນຊິຊ່ວຍ ທາງນັ້ນພໍແລ້ວ ທາງນັ້ນເນາະ ທາງຫຼັງພຸ້ນພໍແລ້ວ ມີແຕ່ເອົາແຕ່ທາງໜ້າຂຶ້ນ ພໍດີອັນວ່າຄຸງ ອັນໃຫ້ຄຸງອັນນີ້ກະໄດ້ອ້າຍເອີຍ ຄຸງອັນວ່າວົງກົບນີ້ ໃຫ້ວົງກົບນີ້ເປັນນັ້ນເລີຍກະໄດ້ ຫຼືວ່າຊິເອົາຂຶ້ນອີກ ເອົາຂຶ້ນອີກກ້ອນໜຶ່ງ ກ້ອນໜຶ່ງເນາະ ມັນຈະງາມເນາະ ໂອເຄ ໂອເຄ ເອົາຂຶ້ນອີກກ້ອນໜຶ່ງ ກ່ອນ ພໍດີເຮົາຊິໃສ່ຄັນເອັນກ່ອນ ຄັນເອັນແລ້ວກະໃສ່ອີກກ້ອນໜຶ່ງ ໂອເຄ ໂອເຄ ເອົາຕາມຊ່າງຖະໜັດເລີຍ ໃຫຍ່ເນາະພີ່ນ້ອງເນາະ ກະໃຫຍ່ກວ່າເຮືອນນ້ອງສອນໜ້ອຍໜຶ່ງເນາະ ກະພໍດີພໍດີລະເນາະ ເພື່ອນ້ອງເພິ່ນເອົາຖັງນົງຖັງນ້ຳເຂົ້າໄປ ກະຕ່າງກັນໜ້ອຍໜຶ່ງ ແຕ່ວ່າລາຄາເດີມເນາະ ລາຄາເດີມ ລາຄາປົກກະຕິ 4 ລ້ານ 5 ສ່ຳເກົ່າ ແຕ່ວ່າເພີ່ມໃຫຍ່ຂຶ້ນກວ່າເກົ່າໜ້ອຍໜຶ່ງເນາະ. ເພິ່ນກອຍປູນໄວ້ ມັນຢາກແຂງເດີບາດນີ້ ເອົາເດີບາດນີ້ ໃຫ້ກວ່າອັນອີ່ຫຍັງ ໄອຕິມເນາະ ຍັງໄດ້ຢູ່ ຍັງບໍ່ໄດ້ແຂງພໍປານໃດເນາະ ເອົາດິນບລັອກມາເພີ່ມພີ່ນ້ອງເອີຍ ກິນເຂົ້າກັບຫຍັງຊ່າງມື້ນີ້? ກັບອັນນັ້ນ ໄປເຂົ້າກິນເຂົ້າຈ້ຳຜີ ກິນໝູ. ໂອ້ ເພິ່ນອັນຈ້ຳຮີດຢູ່ບ້ານມື້ນີ້. ເຈົ້າ. ຈ້ຳຮີດແບບຊິກ່ຽວເຂົ້າ ບໍ່ແມ່ນ ເຂົາຜູກແຂນເດັກນ້ອຍນະ. ໂອ້ ເນາະ ເອີ້ນຮີດ ເອີ້ນຜູກແຂນ ມີເພິ່ນຂ້າໝູຢູ່ພີ້ເນາະ. ເຈົ້າ. ກໍເລີຍກິນໝູມື້ນີ້ພີ່ນ້ອງເອີຍ ເອົາ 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 ເນາະ ນ້ຳກະລຳບາກແດ່ໜ້ອຍໜຶ່ງ ບໍ່ເປັນຫຍັງເນາະ ຫິ້ວໃກ້ຢູ່ນີ້ຢູ່ ໄດ້ຢູ່ດອກເນາະ. ໄກ່ເພິ່ນເອົາມາແລ້ວບໍ່ເນາະ ໄກ່ບ່າວໄລເພິ່ນເນາະ ຄືວ່າປະກາດຫາໄກ່ສາມມື້ຍັງບໍ່ໄດ້ຢູ່ເນາະ ອຶດແທ້ໄກ່ກໍໄດ້ ຊິແມ່ນ ມັນນ້ອຍເນາະ ເອົາມາແບບພ້ອມໄຂ່ໂລດ ໄຂ່ຢູ່ເນາະ. ຢາກແພງໄດ໋ຢູ່ພີ້ໄດ໋. ໄກ່ບ່າວຈັນຊື້ຕອນນັ້ນ ຊື້ໄປໃຫ້ແມ່ນ້ອງຫົວຫຍອງເພິ່ນໂຕລະແສນ. ກະເປັນໄກ່ປະມານນ່ອງໜຶ່ງເນາະ. ເຈົ້າ ແລ້ວຈາກການກໍ່ນີ້ຂຶ້ນຕໍ່ຫຼັງຄາເລີຍບໍ່ອ້າຍ ຫຼືວ່າສາບຫຍັງກ່ອນ? ເອົາຫຼັງຄາກ່ອນ ມັນຮ້ອນເນາະ. ເອົາຫຼັງຄາກ່ອນ ມັນຮ້ອນເນາະ. ເຈົ້າ. ມັນຈັ່ງງ່າຍຕໍ່ການເຮັດວຽກ ເວລາຟ້າລົມຝົນຕົກເຮົາກໍເຮັດໄດ້ເນາະ. ເຈົ້າ. ອັນນີ້ບໍ່ມີຫຼັງຄາລຳບາກເດ້ພີ່ນ້ອງເອີຍ. ຊິໄດ້ເມືອປະກໍໄດ້ອ້າຍເດີເນາະ. ມີແຕ່ວ່າຂາດເຫຼືອຫຍັງກະອ້າຍແລ່ນອອກໄປຊື້ຢູ່ນຳນອກນີ້ກໍໄດ້. ດຽວມາເຮົາຊິອັນໃຫ້ໝູ່ຊຸມເຮົາຈ່າຍໃຫ້ບາດນີ້. ແນວໃດມັນບານພົງບານພັບບໍ່ ເຫຼັກຕະປົງຕະປູບໍ່ພົງບໍ່ພໍ ອ້າຍແລ່ນໄປເອົາມາກ່ອນໂລດເນາະ. ພຸ້ນແຫຼະ ຈັກອີກສອງສາມມື້ຊິແລ່ນຂຶ້ນມາໃໝ່. ເມືອຫຼິ້ນບຸນຊ່ວງເຮືອກ່ອນ ເມືອຢ້ຽມເບິ່ງພໍ່ອີກກ່ອນພີ່ນ້ອງເອີຍ. ບໍ່ໄດ້ຂາດເນາະ ທິດລະເທື່ອ ພາກັນໄປຢ້ຽມເພິ່ນ. ເອົາເນາະ ໂຕ ສູງໃຫຍ່ເນາະ ຄັກພີ່ນ້ອງ ບ້ານຂອງຫ້ອງນ້ຳເພິ່ນເນາະ ນີ້. ເອົາ ມາໄວໄປໄວເດ້ ເຮົາກໍໄດ້ພີ່ນ້ອງມື້ນີ້ເນາະ ເພາະວ່າໜ່ວຍກູ້ໄພເພິ່ນກຳລັງເດີນທາງມາຮອດເມືອງພີນ. ໃກ້ແລ້ວວ່າຊັ້ນພີ່ນ້ອງເອີຍ ໃກ້ແລ້ວ ໃກ້ຊິມາຮອດແລ້ວ. ກະບໍ່ໄດ້ໄປທາງໃດເລີຍ ເຮົາກໍໄດ້ພີ່ນ້ອງເອີຍເນາະ. ກະຕື່ນມາກະຕົກອົກຕົກໃຈ ເພາະວ່າແມ່ນ້ອງວິເພິ່ນອາການຊຸດຕ່ຳແຮງວ່າຊັ້ນ. ໂອ້ຍ ບັນຍາກາດງົວຄວາຍ ໄລ່ມາແຕ່ເຊົ້າແທ້ນີ້ເນາະ. ເພິ່ນໄປແຕ່ເຊົ້າເພິ່ນບໍ່ນີ້? ປະມານທ່ຽງນີ້ເພິ່ນມາໂລດເນາະ. ໂອ້ ພີ່ນ້ອງເອີຍ ເພາະວ່າມັນໄປແຕ່ເຊົ້າ ແຕ່ງົວອີ່ມໄລ່ມາ. ຄັກຢູ່ ແບບນີ້ກໍໄດ້. ຕຳຫຍັງເດ້ ທາງເທິງພຸ້ນ ຕູ້ແມ່ບໍ່ເນາະ? ເພິ່ນເຮັດໄປສັ່ງເດ້ ກິນອີກແລ້ວພີ່ນ້ອງເອີຍ. ໂອ້ ຍອມຮັບເນາະ ຄອບຄົວນ້ອງພົວເພິ່ນ ແມ່ກັບລູກລາວນີ້ພີ່ນ້ອງເອີຍ ຖືວ່າຕ້ອນຮັບດີຢ້ຽມເນາະ. FC ຫຼາຍຄູ່ຫຼາຍຄົນເພິ່ນກະຄອມເມັນມາຫຼາຍວ່າ ປາໂທ້ ນ້ຳໃຈຕ້ອນຮັບດີອີ່ຫຼີວ່າຊັ້ນ. ເຮັດທາງນັ້ນກໍມາແລ້ວພີ່ນ້ອງເອີຍ ບ່າວບຸນບ້ານປ່າເນາະ. ກະຖືວ່າຈັບລະດັບນີ້ຖືວ່າໂອເຄ ທາງນີ້ຖືວ່າສຸດຊ່ຳນີ້ເນາະ ແຕ່ວ່າມີແຕ່ຕັດບລັອກແລ້ວບາດນີ້ ເຈີຍຂຶ້ນໄປຕາມແນວຕັ້ງເນາະ. ປາໂທ້ ຄອກໄກ່ລາວຍັງບໍ່ແລ້ວພີ່ນ້ອງ ອັນຍັງບໍ່ມີໄກ່ ຫາໄກ່ບໍ່ໄດ້ ບ່າວໄລເນາະ. ປະກາດຫາໄກ່ໃຫ້ບ່າວໄລນີ້ເດີພີ່ນ້ອງເອີຍ ໃຜມີໄກ່ມາຂາຍ. ຊ່າງບໍ່ມີບໍ່ຊ່າງ? ບໍ່ມີ ບໍ່ມີເນາະ ຕົ້ມກິນເບິດເລີຍເນາະ. ເຈົ້າ. ຊ່ອງລົມນີ້ໃສ່ແຕ່ທາງຫຼັງຢ່າງດຽວເດີພີ່ນ້ອງເນາະ ທາງຂ້າງບໍ່ໄດ້ໃສ່ ໃສ່ແຕ່ທາງຫຼັງຢ່າງດຽວກະໂອເຄລະເນາະ ເພາະວ່າມັນອອກ ມັນລະບາຍອອກຕາມຊ່ອງສັງກະສີນຳ ນຳຄານ ນຳວ່າເຂົ້າເພິ່ນນັ້ນແຫຼະ. ໄມ້ເຂົ້າເດ້ບັດນີ້ຊ່າງເນາະ ຊິໄດ້ຢູ່ບໍ່ ມີຢູ່ບໍ່ນຳນ້ອງເພິ່ນ? ບໍ່ມີເນາະ. ຕາຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້ ມັນຈຳເປັນຕ້ອງໄດ້ຊື້ບໍ່? ຊື້ຢູ່ຮ້ານໃກ້ໆນີ້ກໍໄດ້ເນາະ. ເຈົ້າ. ມັນໂຕເທົ່າໃດເນາະ ເພິ່ນເຄີຍຂາຍ? ເພາະວ່າພວກເຮົາກໍຊິແກ່ມາກໍບໍ່ໄດ້ ເພາະວ່າມັນລົດມັນຊ່ວງສັ້ນພີ່ນ້ອງເອີຍ. ໃຫ້ອັນ ໃຫ້ເພິ່ນມາສົ່ງບໍ່? ຈັກໂຕປະມານວ່າ ອ້າຍວ່າ? ໄມ້ 5 ຄູນ 10 ມີສາມໂຕ ແລ້ວໄມ້ອັນນັ້ນ ໄມ້ 18 ເອົາອັນນັ້ນສີ່ໂຕ. 5 ຄູນ 10 ນີ້ສາມ ແລ້ວກໍ 48 ນີ້ສີ່ເນາະ. ເຈົ້າ. ເອົາຊະພີ່ນ້ອງເອີຍ ເຮັດແນວໃດ ມີແຕ່ບັດຊິອອກໄປແລ້ວກໍໃຫ້ທາງ ຜູ້ທີ່ເພິ່ນມີງົບສົມທົບນັ້ນແຫຼະເນາະ ຈ່າຍໄມ້ຢູ່ອັນປາກທາງນີ້ເພິ່ນຂາຍຢູ່ ເຫັນຢູ່ເນາະ. ເຮືອນ ນຳເຮືອນນັ້ນນະ ອ້າຍບໍ່ຂາຍບໍ່ໄມ້? ບໍ່ ໄມ້ຂອງຝາກ ອັນນັ້ນເຂົາຈະເຮັດເຮືອນ. ເອີ ນຶກວ່າຂາຍມັນຈັ່ງບໍ່ໄດ້ໄປແບກໄກຫວາ. ເອີ ເນາະ ເຮັດຈັ່ງໃດ? ເອີ ໄມ້ແປ້ນລົມນີ້ໄດ້ຢູ່ ແຕ່ວ່າໄມ້ອັນວ່າໂຕໂຄງມັນນະ. ໄມ້ນີ້ກໍຖາມລາວກ່ອນນະວ່າຈະໄດ້ໄມ້ລຸງລາວໄດ້ນະ. ກໍໄດ້ມີໄມ້ໂຄງໄມ້ຫຍັງ. ໄມ້ 48 ກັບໄມ້ 5 ອັນ 5 ຄູນ 10 ສາມໂຕ. ພີ່ນ້ອງເນາະ. ສະບາຍດີ. ສະບາຍດີນ້ອງຫົວ ພີ່ນ້ອງເອີຍເນາະ. ໂຕ ເປັນຈັ່ງໃດມື້ນີ້ ເອົາຫຍັງສູ່ຊ່າງກິນ? ກິນໝາກຂາມ. ມາກິນໝາກຂາມມື້ນີ້. ບໍ່ມີແນວກິນຊ້ຳສູ່ເພິ່ນກິນເນາະ. ມີຢູ່ ໜໍ່ໄມ້. ເອີ ກັບໄດ້ຍິນຊ່າງເພິ່ນວ່າເພິ່ນກິນຊີ້ນໝູຈາກອັນເຮືອນນ້ອງເພິ່ນເຮັດອັນຫຍັງເກາະເນາະ ເຮັດຮີດບໍ່? ແມ່ນ. ເຂົາມັດແຂນ. ໂອ້ ເຂົາບໍ່ສະບາຍ ນ້ອງກໍຫາກໍມາແຕ່ມັດແຂນຫຼານ. ແລ້ວເພິ່ນເຍົາເພິ່ນຫຍັງຊີ້ບໍ່? ແມ່ນ. ເອີ ຍັງມີຢູ່ເຍົາບ້ານເຈົ້າເນາະ? ມີ. ເອີ ແບບເອີ້ນຜີເອີ້ນສາງເອີ້ນສິ່ງຊົ່ວຮ້າຍອອກ ແລ້ວກະຂາໝູເນາະ. ແມ່ນ. ຊິເມືອປະໄດ້ບາດນີ້? ບໍ່ມີແນວມາຝາກ. ໂດຍ ບໍ່ເປັນຫຍັງເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າຫາກະພາກ ເມື່ອກີ້ນີ້ຍັງກິນບໍ່ເບິດຢູ່ ໜໍ່ໄມ້ກໍໄດ້ເນາະ ເຂົ້າເຈົ້າເອົາໃຫ້ກໍຍັງບໍ່ທັນເບິດຊ້ຳ. ພຸ້ນແຫຼະ ຮອບໜ້າຮອບໃນກໍໄດ້ ບໍ່ເປັນຫຍັງດອກ. ມີແຕ່ຫາສູ່ຊ່າງເພິ່ນກິນໂລດເນາະ. ໂດຍ ເພື່ອເພິ່ນຊິແລ້ວ ຫຼາຍມື້ເຕີບຢູ່ໄດ໋ນີ້ພີ່ນ້ອງເອີຍເນາະ ກໍຕ້ອງຍໍເຂົ້າຍໍນ້ຳເພິ່ນແດ່ ນ້ຳເດ້ເນາະ ສຳຄັນເນາະ. ພີ່ນ້ອງເອີຍເນາະ ບໍ່ໄດ້ຊື້ມາຊ້ຳ ພໍດີເຂົ້າໄປໂຮງໝໍມື້ເຊົ້ານີ້ ເຂົ້າໄປໂຮງໝໍໂລດ ອັນຄົນປ່ວຍເພິ່ນອາການບໍ່ດີຫັ້ນນະເນາະ ກະຕອນນີ້ກຳລັງຕິດຕໍ່ທາງໜ່ວຍກູ້ໄພເພິ່ນມາຮັບຢູ່ເນາະ ກະຊິໄດ້ເອົາເພິ່ນລົງໄປອັນພຸ້ນແຫຼະ ຢູ່ໂຮງໝໍແຂວງບາດນີ້ເນາະ. ຜູ້ທີ່ອັນແມ່ນ້ອງວິ ເຈົ້າໄດ້ ເຈົ້າເຫັນຢູ່ບໍ່? ເຫັນຢູ່. ຜູ້ຈ່ອຍໆຫັ້ນແຫຼະເນາະ ຮູ້ຈັກລາວຢູ່ບໍ່? ບ້ານແກ້ງຈອງນີ້ ເຄີຍຮູ້ຢູ່ ບ້ານແກ້ງຈອງເນາະ. ໂດຍ. ແຕ່ບໍ່ເຄີຍເຫັນລາວຈັກເທື່ອເນາະ. ເອີ ພີ່ນ້ອງເອີຍ ເອົາເນາະ ກະມື້ນີ້ພາກັນມາສົ່ງອຸປະກອນທີ່ວ່າມັນບໍ່ພຽງບໍ່ພໍເນາະ ເປັນດິນບລັອກກັບສັງກະສີແດ່ ບໍ່ເຄີຍລະ ເພິ່ນເອົາມາກັບທໍ່ແປັບເນາະ. ບາດທີນີ້ເຮັດຈັ່ງໃດເດ້ ບໍ່ມີໄມ້ບາດນີ້ເນາະ. ເອີ ຂັ້ນຕອນສຳຄັນຊ້ຳເນາະ. ຢູ່ຮ້ານອັນທາງເຂົ້ານີ້ເພິ່ນກໍຂາຍຢູ່ລະວ່າໄມ້ແມ່ນບໍ່? ຂາຍບໍ່? ບໍ່ຮູ້. ບໍ່ຮູ້ເລີຍ. ໜ້າຈະບໍ່ຂາຍ. ຄືເຫັນອັນເພິ່ນກອງໄມ້ຢູ່ນະ ເຊິ່ງຄືຊິຂາຍຢູ່ແຫຼະ ຕາມເບິ່ງ. ດຽວຊິໄປຖາມໃຫ້ເດີ. ໂດຍ. ເອີ ນີ້ໃດເດ້ ຊັ້ນມັນໜ້ອຍ ຢ້ານເພິ່ນບໍ່ມາສົ່ງຊ້ຳໄປຈັກເນາະ. ເຈົ້າແຫຼະໄປແບກເອົາເທື່ອລະອັນ. ເຈົ້າແບກເກັ່ງຢູ່ເນາະ. ຫາຄົນໄປແບກເອົາເດີເນາະ. ອັນເພາະວ່າພວກອ້າຍກໍຊິໃສ່ລົດນີ້ກໍມາບໍ່ໄຫວພີ່ນ້ອງ ມັນ ໂດຍ ຊ່ວງມັນສັ້ນເນາະ. ຈັກຊິເຮັດຈັ່ງໃດບາດນີ້ເນາະ ໄມ້ເຈົ້າກໍເຮັດຄອກໄກ່ເບິດແຫຼະເນາະ. ເອີຍ ເອີ ເມືອປະມານສອງສາມມື້ພຸ້ນແຫຼະ ຊິໄດ້ຂຶ້ນມາໃໝ່ເດີນ້ອງເດີ. ໂດຍ. ພີ່ມາຮົ່ມພີ້ກໍໄດ້ ມາ ມາ ມັນຮ້ອນແດດເດ້ພີ່ນ້ອງ. ບໍ່ໄດ້ໄປທາງໃດມື້ນີ້ເນາະ? ບໍ່. ມີແຕ່ຫາໜໍ່ໄມ້ຫັ້ນແຫຼະສູ່ເພິ່ນ ກັບຕຳ ໝາກຫຸ່ງ ຕຳໝາກຫຸ່ງເນາະ. ຫາກິນແນວງ່າຍໆກ່ອນ ເຈົ້າກະບໍ່ໄປທາງອື່ນກະຢ່າເນາະ ຊ່ວງນີ້ ໂດຍ ງົດກ່ອນ. ໄປຫາແນວກິນມັນໄກ ຢ້ານບໍ່ມີຜູ້ເບິ່ງຊ່າງເພິ່ນເດ້ເນາະ. ກະພວກເຮົາກະຊິເມືອເບິດຄູ່ຜູ້ຄົນຊ້ຳພີ່ນ້ອງ. ໜ້າຊິຍັງແຕ່ບ່າວໄລບໍເນາະ ບ່າວໄລກັບອາຈານ ໜ້າຊິຍັງບໍ່ທັນໄດ້ເມືອເນາະ. ກະຊິ ໂດຍ ໜ້າຊິມີສອງຄົນນີ້ແວະວຽນເຂົ້າມາຢ້ຽມເດີ. ໂດຍ. ພີ່ນ້ອງເອີຍ ເນາະ ນ້ຳກະໃຫ້ຊ່າງເພິ່ນນັ້ນແຫຼະແບກເອງ. ເອີ ເຈົ້າຊ່ອຍເພິ່ນກະຊ່ອຍເນາະ ນີ້ແຫຼະຊ່ອຍຊ່າງເພິ່ນຕັກນ້ຳຕັກນ້ຳນີ້ແຫຼະເນາະ. ລຳບາກພີ່ນ້ອງ ນ້ຳບໍ່ມີ ຊິເຮັດຈັ່ງໃດເດ້ບາດນີ້ເນາະ. ຕູ້ແມ່ຢູ່ໃສຊະ? ຕູ້ແມ່ຢູ່ເທິງເຮືອນບໍ່? ຢູ່ເຮືອນ. ແມ່ສ່ວນຫຼາຍບໍ່ໄດ້ຄ່ອຍໄປໃສເນາະ. ມີແຕ່ເຈົ້າເນາະໄປເນາະ. ພີ່ນ້ອງເອີຍ ບໍ່ມີຫຍັງມາຝາກຊ້ຳມື້ນີ້ ບໍ່ມີແນວກິນເລີຍ. ບໍ່ເປັນຫຍັງ. ອັນຊັ້ນດຽວລະບ່າວ ອັນຊິຊ່ອຍອັນນີ້ເດີ ອ້າຍຊິຊ່ອຍອັນຊື້ ບໍ່ເປັນຫຍັງ ຊື້ແນວກິນເນາະ ຊື້ແນວກິນ ຊື້ອັນວ່າປາແດກແປ້ງນົວໃຫ້ອັນວ່າຊ່າງເພິ່ນ ເຈົ້າກະບໍ່ໄດ້ໄປຫາຫຍັງຫັ້ນນະເນາະ ຢ້ານ ບໍ່ເປັນຫຍັງ. ບໍ່ເປັນຫຍັງ ໃນນີ້ອ້າຍອັນເຕັມໃຈໃຫ້ເດີ. ຂອບໃຈຫຼາຍໆ. ເອົາໄວ້ຊື້ອັນແນວກິນ ຊື້ໝາກພິກ ຊື້ເກືອ ຊື້ປາແດກແປ້ງນົວແຫຼະເນາະ ເພື່ອເພິ່ນຊິແລ້ວ ຊ່ອຍຫຍັງບໍ່ໄດ້ຫຼາຍກະເລັກໆນ້ອຍໆເດີ. ໂດຍ ອັນນີ້ກໍຂອບໃຈອ້າຍຫຼາຍໆ ຂໍໃຫ້ສຸຂະພາບແຂງແຮງ ໂດຍ ຂໍໃຫ້ຢູ່ດີມີແຮງເດີ. ຈ້າ. ຂໍໃຫ້ລ່ຳໃຫ້ລວຍ. ໂດຍ ເນາະ ເອົາ ໂອເຄ ຈັ່ງຊັ້ນອ້າຍຂໍຕົວລາກ່ອນເດີເນາະ ພ້າວເມືອນີ້ ມື້ນີ້ສະບາຍດີເດີເນາະ ພຸ້ນແຫຼະ 4-5 ມື້ພໍ້ກັນໃໝ່ເດີ. ໂດຍ. ມື້ນີ້ຄືຊິໄດ້ໃຊ້ເນາະ ຫ້ອງນ້ຳເຈົ້າເນາະ. ໂດຍ ມາລອບໜ້າຊິໄດ້ໃຊ້. ໃຊ້ກໍລຳບາກເນາະ ຊິໄປຫາບນ້ຳເຊ ຫາບນ້ຳເຊຜູ້ມາໃສ່ເນາະ. ໂອ້ຍ ພີ່ນ້ອງເອີຍ ລຳບາກແທ້. ເອົາ ຢ່າງໜ້ອຍກະມີໝ່ອງຫຼົບລີ້ ອາບນ້ອງອາບນ້ຳ ກໍຍັງດີກວ່າບໍ່ມີເນາະນ້ອງເນາະ. ໂດຍ. ດີຫຼາຍເລີຍແຫຼະ ເວລາຟ້າລົມຝົນຕົກ ມັນພະມັນປຽກກໍເຂົ້າໄປຊົນຢູ່ຫ້ອງນ້ຳກໍໄດ້ເນາະ. ຫ້ອງນ້ຳໃຫຍ່ພີ່ນ້ອງເອີຍ ໃຫຍ່ແຮງເນາະ ໃຫຍ່ ໃຫຍ່ ໃຫຍ່ເນາະ ກະຕີລັງກາເຂົ້າກໍຍັງໄດ້. ພໍດີແລ້ວ ຊັກສົ້ງຊັກເສື້ອຢູ່ໃນຫັ້ນເນາະ. ໂດຍ. ອາບນົງອາບນ້ຳ ແລ້ວກະຖັງນົງຖັງນ້ຳ ກະໃຫຍ່ໄວ້ກະດີແຫຼະພີ່ນ້ອງເອີຍ ບໍ່ໃຫຍ່ເກີນໄປດອກ ພໍດີແຫຼະສ່ຳນີ້ເນາະ. ພໍດີ ພໍດີ. ຂັ້ນຕອນຕໍ່ໄປກະຍັງບໍ່ທັນມີໃຜຊື້ນັ້ນມາສ່ຳໃດນີ້ເນາະ ໂຖສ້ວມ ໂຖສ້ວມ ໜ້າຊິເອົາເປັນອັນນັ້ນເອົາ ເອົາເປັນຄືເຮືອນນ້ອງນ້ຳຫັ້ນເນາະ ມັນຈັ່ງທົນທານແໜ້ນໜາດີນະ ເນາະ ເອົາແບບຊັ້ນເອົາກໍໄດ້ ມັນດີແດ່ ມັນທົນ ເປັນຂອງໄທເນາະ. ເອົາ ດີໃຈນຳເດີ ໂດຍ ຊິມີຫ້ອງນ້ຳແລ້ວເນາະ. ນອກຈາກຫ້ອງນ້ຳນີ້ກໍ ໂອ້ຍເນາະ ໄດ້ຫຍັງແດ່ເດ້ ຕິດຕາມເບິ່ງນຳກັນອີກເດີພີ່ນ້ອງເດີ. ຄຳງົບມັນເຫຼືອກໍພຸ້ນແຫຼະເນາະ ຊິເພື່ອແຜ່ນເພື່ອພາໃຫ້ນ້ອງເພິ່ນນຳ. ເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ເວລາຍາມໜາວກໍຄືຊິໜາວແຮງເນາະ ເຮືອນເຈົ້າເນາະ. ຍາມຮ້ອນຊິໄຄແດ່ໜ້ອຍໜຶ່ງ ຍາມຝົນນີ້ກໍປຽກ ພີ່ນ້ອງເອີຍ ຍາມໜາວກໍໜາວສຸດໃຈເນາະ. ແມ່ນແຫຼະ ແມ່ນ ມູນນິທິເນາະ. ໄປຊັ້ນ ຂໍຕົວກ່ອນນ້ອງ. ໂດຍ. ລາແລ້ວ ສະບາຍ ສະບາຍດີ ເນາະ. ໄປ ພີ່ນ້ອງເອີຍ ນີ້ເນາະ. ຊ່າງເພິ່ນມີເຄື່ອງມືຄົບເດີພີ່ນ້ອງເດີເນາະ ເຄື່ອງຕັດດົງຕັດເຫຼັກ ຖືວ່າພ້ອມເນາະ. ເຫຼັກກໍຄືຊິເຫຼືອຢູ່ເບິ່ງນີ້ເນາະ ເພື່ອເພິ່ນຊິເທທານຫຍັງທັບອີກເດ້ເນາະ ເອົາເຫຼັກເອົາຫຍັງທັບອີກຢູ່ ກອດໃຫ້ມັນແໜ້ນ ມັດໃສ່ຕິດກັບອັນວ່າ ອັນນັ້ນແຫຼະພີ່ນ້ອງເອີຍເນາະ ໂຄງຫຼັງຄາ. ໂທ້ ໂອ້ ພີ່ນ້ອງເອີຍ ສີມືເພິ່ນກໍບໍ່ທຳມະດາເນາະ ຖືວ່າຊື່ເອດເດດເນາະ ແນມຫາໝົງຄົດໝົງໂຄ້ງຮອດບໍ່ເຫັນເລີຍເນາະ. ງາມຫຼາຍ ຄັກໆເນາະພີ່ນ້ອງເອີຍ ລະອຽດ ຊ່າງເພິ່ນກໍໄດ້ ຄາດວ່າ 10 ກວ່າມື້ລາວເວົ້າພີ່ນ້ອງເອີຍ ແຕ່ວ່າເບິ່ງຊົງແລ້ວນີ້ບໍ່ຮອດເນາະ. ອາທິດໜຶ່ງນະ ຖ້າອຸປະກອນຄົບເບິດ ກະໃຫ້ອັນຊ່າງສາບແຫຼະເນາະ ສາບກ່ອນ ເທພື້ນ ເທຂອບກັນປຸ້ງກັນເປື້ອນນີ້ຖ້າເນາະ ໂຕໂຖສ້ວມນັ້ນພຸ້ນແຫຼະ ລອບໜ້າເດີ ໂຖອັນຕິດຕັ້ງສ້ວມຫັ້ນນະ ເພາະວ່າຍັງບໍ່ທັນໄດ້ຊື້ມາໂຖສ້ວມພີ່ນ້ອງເອີຍ. ພໍດີລາວເຮັດໂຕນີ້ຖ້າເນາະ ເຮັດໂຕນີ້ຖ້າ ຂັ້ນຕອນທີຫຼັງກໍໄດ້ ໂຕອັນຕິດຕັ້ງສ້ວມຫັ້ນນະ ມີແຕ່ຊຸມເຈົ້າເຈາະຮູຝັງລົງເລີຍເນາະ. ອໍ ຊື້ທໍ່ມາ 4 ແມັດປາຍ 5 ແມັດພຸ້ນແຫຼະພີ່ນ້ອງເອີຍເນາະ ສອງທ່ອນ ບໍ່ເຄີຍລະ ຄືຊິພໍບາດນີ້ ເພາະວ່າມັນໄກກັນເດ້. ພໍດີແຫຼະເນາະ ພີ່ ໝ່ອງເກັບຢູ່ພີ້ ໝ່ອງຖ່າຍຢູ່ພີ້ ພີ່ນ້ອງເອີຍເນາະ. ເອົາເນາະ ໂອເຄ ພໍດີໄດ້ນ້າບ່າວ ອັນທາງນ້ອງຫົວເພິ່ນມາເຮັດ ກະສ່ຳເຮັດໃຫ້ຕົວເອງຫັ້ນແຫຼະເນາະ ອ້າຍເນາະ. ເຈົ້າ. ໃຊ້ນຳກັນນີ້ແຫຼະພີ່ນ້ອງເອີຍ ຄົວເຮືອນໃກ້ກັນ ແລ່ນພຸ້ນແລ່ນພີ້ ທາງນ້ອງເພິ່ນໃຊ້ ທາງເຈົ້າກໍໃຊ້ນຳ ສ່ຳຂອງຕົວເອງຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ເຮັດງາມກະ ລູກເຕົ້າລູກຫຼານຕົວເອງໃຊ້ນີ້ແຫຼະ. ໂອ້ຍ ເອົາ ແດດແດ່ມື້ນີ້ຮ້ອນ ຫາກມື້ວານນີ້ຝົນຕົກເທື່ອໜຶ່ງເນາະ ເປື້ອນເປິພີ່ນ້ອງຄືເກົ່າ. ໂອ້ໂທ້ ເອົາ ເມືອປ່າເດີອ້າຍເດີ ເດີນທາງກ່ອນເດີອ້າຍເດີເນາະ ຢູ່ດີມີແຮງເດີເນາະ. ໂອເຄ ພຸ້ນແຫຼະ ຄ່າສົ່ງຄ່າສ້າງກະ ເພິ່ນຍັງບໍ່ທັນໄດ້ເບີກໄດ້ຫຍັງຕິເນາະ? ຍັງບໍ່? ຍັງຢູ່ເນາະ. ໂອ້ ຍັງ ຄຳວ່າເບີກກະບອກກັນບ່າວບຸນເພິ່ນເດີ ງົບອັນວ່າຄ່າສົ່ງຄ່າສ້າງນຳບ່າວບຸນເພິ່ນພຸ້ນພີ່ນ້ອງເອີຍ. ຄຳວ່າຢ້ານວ່າຊ່າງເພິ່ນຢາກໄດ້ ພໍໄດ້ອັນແກ້ໄຂກ່ອນ ຈັ່ງຊັ້ນຈັ່ງຊີ້ກະບອກກັນໄດ້ເນາະ. ບໍ່ຈຳເປັນຕ້ອງແລ້ວກໍໄດ້ພີ່ນ້ອງເອີຍ. ຄຳວ່າຊ່າງເພິ່ນຢາກໄດ້ໃຊ້ກ່ອນກະເບີກກ່ອນກໍໄດ້ເນາະ ບໍ່ເປັນຫຍັງ. ນີ້ ໄປຊະພີ່ນ້ອງ ທາງບ່າວຈັນຂໍໂຕລ່ຳລາແລ້ວມື້ນີ້ເນາະ. ພ້າວເມືອຮັບແມ່ນ້ອງວິເພິ່ນເຂົ້າໂຮງໝໍແຂວງກ່ອນພີ່ນ້ອງ ກໍລຸ້ນກັນເນາະວ່າຊິໄດ້ເລືອດໄດ້ຢາງໃສ່ຢູ່ບໍ່ເນາະພີ່ນ້ອງເອີຍເນາະ. ລາວຂາດເລືອດ ຕັງຊົງຕ່ຳແຮງເນາະ ຕັງຊົງຫຼຸດວ່າຊັ້ນ ມື້ເຊົ້ານີ້. ຫຼຸດແລ້ວກໍເຮັດໃຫ້ແມ່ເພິ່ນເມື່ອຍ ແຕ່ວ່າລ່າສຸດນີ້ດີຂຶ້ນແລ້ວພີ່ນ້ອງ ນັ່ງກິນເຂົ້າຫົວເປີຍໆຄືເກົ່າເນາະ ກໍພໍດີແຫຼະ. ເດີນທາງມັນຈັ່ງບໍ່ເມື່ອຍຈົນເກີນໄປເນາະ. ກະລຸ້ນເບິ່ງກັນພີ່ນ້ອງ ຄລິບໜ້າເນາະ. ຄລິບນີ້ລາກ່ອນພີ່ນ້ອງ ສະບາຍດີ ສະຫວັດດີເດີເນາະ ໄປ. ຢ້ານຢູ່ເດ້ ຢ້ານບໍ່?